ໄດ້ມີພິທີມອບຮັບສິ່ງເສດເຫຼືອຂອງທະຫານອາເມລິກາທີ່ຫາຍສາບສູນຢູ່ໃນປາງສົງຄາມໃນລາວ. ໃນວັນທີ 23 ກຸມພາ 2026 ທີ່ສະໜາມບິນສາກົນປາກເຊ ນະຄອນປາກເຊ ແຂວງຈຳປາສັກ ໄດ້ຈັດພິທີມອບຮັບສິ່ງເສດເຫຼືອຂອງທະຫານອາເມລິກາທີ່ຫາຍສາບສູນໃນປາງສົງຄາມຢູ່ລາວ, ພາຍຫຼັງທີ່ຄະນະວິຊາການຮ່ວມລາວ-ອາເມລິກາ ສຳເລັດການປະຕິບັດງານຮ່ວມກັນຢູ່ພາກສະໜາມສອງຄັ້ງ ປະຈຳປີ 2025 ຫາ 2026 ໃນກໍລະນີ 2052 ຢູ່ພູຜາທີ່ ເຂດບ້ານພູທອງ ເມືອງຊຳເໜືອ ແຂວງຫົວພັນ ແລະ ກໍລະນີທີ 1743 ເຂດບ້ານວັກໄຕ, ກໍລະນີທີ 1384 ເຂດບ້ານຕະລັງໃໝ່ ເມືອງກະລຶມ ແຂວງເຊກອງ. ໂດຍຜ່ານການຈັດຕັ້ງປະຕິບັດງານດັ່ງກ່າວ ແມ່ນມີພຽງແຕ່ກໍລະນີດຽວ ກໍຄືກໍລະນີ 2052 ທີ່ໄດ້ຖືກຄົ້ນພົບສິ່ງເສດເຫຼືອຂອງທະຫານອາເມລິກາ. ເປັນກຽດຄວາມຮ່ວມໃນພິທີມອບຮັບໃນຄັ້ງນີ້ ມີຕາງໜ້າລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ ແມ່ນທ່ານ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດ ຜູ້ຊີ້ນຳວຽກງານການສຳຫຼວດ ແລະ ການຂຸດຄົ້ນ ເພື່ອຊອກຫາຮ່ອງຮອຍ ແລະ ສິ່ງເສດເຫຼືອຂອງທະຫານອາເມລິກາທີ່ຫາຍສາບສູນໃນປາງສົງຄາມຢູ່ລາວ. ເຊິ່ງຜູ້ກ່າວຮັບ, ກ່າວມອບ ແລະ ຕາງໜ້າໃຫ້ແກ່ລັດຖະບານຂອງສະຫະລັດອາເມລິກາ ແມ່ນທ່ານນາງ ມິເຊລ ອາວລໍ ອຸປະທູດຊົ່ວຄາວຂອງສະຫະລັດອາເມລິກາ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນຜູ້ກ່າວຮັບ, ໂດຍໄດ້ສ່ອງໜ້າກັນທັງສອງຝ່າຍ. ບົນຈິດໃຈແຫ່ງການປະຕິບັດນະໂຍບາຍມະນຸດສະທຳອັນສະເໝີຕົ້ນສະເໝີປາຍຂອງລັດຖະບານລາວ ທີ່ມີຕໍ່ລັດຖະບານຂອງສະຫະລັດອາເມລິກາ ກໍຄືຂອງຄອບຄົວ ແລະ ຍາດພີ່ນ້ອງຂອງທະຫານອາເມລິກາທີ່ຫາຍສາບສູນໃນປາງສົງຄາມຢູ່ລາວນັ້ນ, ທາງຄະນະວິຊາການຮ່ວມຝ່າຍລາວໄດ້ຮ່ວມມືກັບຝ່າຍອາເມລິກາດຳເນີນການສຳຫຼວດ ແລະ ການຂຸດຄົ້ນເພື່ອຊອກຫາຮ່ອງຮອຍ ແລະ ສິ່ງເສດເຫຼືອຂອງທະຫານອາເມລິກາທີ່ຫາຍສາບສູນໃນປາງສົງຄາມຢູ່ລາວ ແຕ່ເໜືອເຖິງໃຕ້ໃນຂອບເຂດທົ່ວປະເທດ ແລະ ໃຊ້ເວລາ 41 ປີ. ເຊິ່ງຕະຫຼອດໄລຍະແຫ່ງການຮ່ວມມືດັ່ງກ່າວນັ້ນ, ທາງຄະນະວິຊາການທັງສອງຝ່າຍກໍໄດ້ມີການຮັບການສະໜັບສະໜູນ ແລະ ຊ່ວຍເຫຼືອຈາກເຈົ້າໜ້າທີ່ທ້ອງຖິ່ນທີ່ກ່ຽວຂ້ອງ, ກໍຄືພໍ່ແມ່ປະຊາຊົນໃນຂົງເຂດທີ່ດຳເນີນການສຳຫຼວດ ແລະ ຂຸດຄົ້ນຢ່າງຕັ້ງໜ້າ ຕາມເງື່ອນໄຂ ແລະ ຄວາມອາດສາມາດຕົວຈິງຂອງຕົນ. ດັ່ງນັ້ນ, ຈຶ່ງເຮັດໃຫ້ການຮ່ວມມືຂອງສອງຝ່າຍນີ້ໄດ້ຮັບຜົນສຳເລັດເປັນໜ້າທີ່ເພິ່ງພໍໃຈຕະຫຼອດມາ ແລະ ສິ່ງດັ່ງກ່າວກໍເປັນປັດໄຈໜຶ່ງທີ່ສຳຄັນໃນການຊຸກຍູ້ ແລະ ສົ່ງເສີມການພົວພັນຮ່ວມມືໃນດ້ານຕ່າງໆ ລະຫວ່າງລາວ ແລະ ອາເມລິກາໃຫ້ນັບມື້ນັບຂະຫຍາຍຕົວຍິ່ງຂຶ້ນ. ຜ່ານການຈັດຕັ້ງປະຕິບັດວຽກງານການຮ່ວມມືຂອງສອງຝ່າຍລາວ ແລະ ອາເມລິກາ ໃນໄລຍະທີ່ຜ່ານມາ, ສາມາດຄົ້ນພົບສິ່ງເສດເຫຼືອຂອງທະຫານອາເມລິກາທີ່ໄດ້ຢັ້ງຢືນ ແລະ ສົ່ງມອບໃຫ້ແກ່ຝ່າຍອາເມລິກາແລ້ວຈຳນວນ 295 ຄົນ, ໃນຈຳນວນຜູ້ສູນຫາຍທັງໝົດແມ່ນ 576 ຄົນ, ທີ່ຫຼາຍກວ່າ 50 ສ່ວນຮ້ອຍ, ເຊິ່ງຍັງອີກ 281 ຄົນທີ່ຈຳເປັນຈະຕ້ອງໄດ້ສືບຕໍ່ໃນການສຳຫຼວດ ແລະ ຂຸດຄົ້ນຕໍ່ໄປ.